າະ ມື້ນີ້ວັນທີ 1 ເດືອນ 6 ມື້ນີ້ ພາເນນນ້ອຍມາປູກກົກໄມ້. ອັນນີ້ປູກກົກໂພ ຕົ້ນສີມະຫາໂພເນາະ ປູກເອົາຮົ່ມ. ຕົ້ນໂພງາມໆ ມື້ນີ້ ວັນສຳຄັນນະ ປູກຄູ່ປີ ຄູ່ປີ. ມາຈັບໜ່ອຍ ກວດດິນໄປ ກວດດິນມາ. ບໍ່ໄດ້ຊວນເອົາຝຸ່ນເນາະ ໃສ່ເນາະ ຝຸ່ນຢູ່ນະ. ນີ້ ເອົາຫຼັກມາເລີຍ ສີ່ຫຼັກ. ວັນທີ 1 ເດືອນ 6 ພາເຈົ້ານ້ອຍປູກກົກໝາກມ່ວງ ປູກກົກໂພ. ຫຼາຍຕົ້ນຢູ່ນີ້ເນາະ ສອງ ສີ່ ຫ້າ ຫົກ ເຈັດຕົ້ນ ປະມານ 10 ຕົ້ນປູກມື້ນີ້.